ສະບາຍດີ ພວກນ້ອງແມ່ນນັກສຶກສາຈາກຫ້ອງ B115 ແລະ ນ້ອງເອງມີຊື່ວ່າ ສຸລິນຍາ ກຸມທະວີໄຊ. ນ້ອງເອງມີຊື່ວ່າ ບົວວອນ ຈັນທະວົງ. ນ້ອງເອງມີຊື່ວ່າ ສຸທິດາ ສັນຍາລາດ. ນ້ອງເອງມີຊື່ວ່າ ອິນທະວາ ພັນນະວົງ. ນ້ອງເອງມີຊື່ວ່າ ທ້າວແຄນ ທຸກຈັກກຳ. ນ້ອງເອງຊື່ວ່າ ເພັງໄຊ ສີລາພອນ ແລະ ນ້ອງ ກິດສະນາ ຫຼວງໄພ. ແລະ ມື້ນີ້ເນາະ ພາລະກິດຂອງພວກເຮົາເຈັດຄົນກໍແມ່ນ ໄປຊອກຫາລຸ້ນນ້ອງສາຍ F ສອງຄົນ ແລະ ອາຈານຄົນໜຶ່ງ ເພື່ອຖາມຄວາມຄິດເຫັນຂອງພວກເຂົາ ວ່າພວກເຂົາເຂົ້າໃຈແນວໃດກ່ຽວກັບພື້ນຖານການບໍລິຫານຄວາມສ່ຽງ. ເຊິ່ງຈະເປັນແນວໃດກໍໄປຕິດຕາມກັນເລີຍເນາະ. ສະບາຍດີ ແລະ ຕອນນີ້ເນາະ ເຮົາກໍຢູ່ກັບນ້ອງສາຍ F ຢາກໃຫ້ນ້ອງແນະນຳຊື່ໜ່ອຍ. ນ້ອງມີຊື່ວ່າ ທ້າວ ຄິນຕັນ ສຸນວາລາ ເປັນນັກສຶກສາສາຍ F ຢູ່ຫ້ອງ F116. ເຈົ້າ ເອງຊື່ ສຸທິດາ ສັນຍາລາດ ຢູ່ຫ້ອງ B115. ແລະ ອ້າຍເອງກໍຄື ກິດສະນາ ຫຼວງໄພ. ຢາກໃຫ້ນ້ອງອະທິບາຍ ຫຼືວ່ານ້ອງຄິດຈັ່ງໃດກັບຄຳວ່າຄວາມສ່ຽງນີ້ແມ່ນຫຍັງ? ສຳລັບຄວາມສ່ຽງນີ້ ນ້ອງຄິດວ່າມັນເປັນເຫດການທີ່ບໍ່ແນ່ນອນເນາະ ທີ່ຈະເກີດຂຶ້ນໃນອະນາຄົດ ທີ່ມີຜົນຕໍ່ບຸກຄົນ ຫຼືວ່ານິຕິບຸກຄົນທັງໝົດ. ເຈົ້າ ແລະ ເມື່ອມັນມີຄວາມສ່ຽງແລ້ວ ນ້ອງຄິດວ່າມັນຈະສົ່ງຜົນແນວໃດ? ສຳລັບຄວາມຄິດຂອງນ້ອງນີ້ແມ່ນ ຄວາມສ່ຽງນີ້ ຖ້າຫາກວ່າມັນເກີດຂຶ້ນແລ້ວ ມັນຈະມີຜົນຢູ່ສອງດ້ານ. ດ້ານທີໜຶ່ງນີ້ແມ່ນດ້ານລົບ ແລະ ດ້ານທີສອງນີ້ອາດຈະເກີດຜົນໃຫ້ເຮົາເປັນດ້ານບວກ. ຢາກໃຫ້ນ້ອງຍົກຕົວຢ່າງວ່າ ດ້ານລົບກັບດ້ານບວກນີ້ມັນມີຄວາມແຕກຕ່າງກັນ ຫຼືວ່າເປັນຈັ່ງໃດ? ເທົ່າທີ່ນ້ອງຄິດນີ້ແມ່ນ ສຳລັບດ້ານລົບນີ້ແມ່ນ ມັນອາດຈະເຮັດໃຫ້ເຮົາມີຄ່າເສຍໂອກາດ ຫຼືວ່າເຮັດໃຫ້ເຮົາໄດ້ຮັບປະໂຫຍດນັ້ນເອງ. ແລະ ສຳລັບດ້ານບວກນີ້ແມ່ນ ມັນຈະເຮັດໃຫ້ເຮົາໄດ້ຮັບຜົນປະໂຫຍດ. ນັ້ນກໍຄື ນ້ອງຊິຍົກຕົວຢ່າງເປັນການຊື້ຫຸ້ນ. ການຊື້ຫຸ້ນນີ້ແມ່ນ ການຊື້ຫຸ້ນ ຫຼືວ່າການຫຼິ້ນຫຸ້ນນີ້ແມ່ນ ຫາກວ່າຫຸ້ນທີ່ເຮົາຄອບຄອງຢູ່ນັ້ນ ມັນມີລາຄາສູງຂຶ້ນ ເຮົາກໍອາດຈະຂາຍອອກ ແລ້ວກໍໄດ້ຮັບຜົນກຳໄລປະມານນັ້ນ. ແລ້ວບັດນີ້ຫາກວ່າຫຸ້ນທີ່ເຮົາຄອບຄອງນັ້ນ ມັນມີລາຄາທີ່ຕົກຕ່ຳລົງ ເຮົາອາດຈະເສຍຜົນປະໂຫຍດ. ສະບາຍດີ ສະບາຍດີ ສະບາຍດີ. ໂດຍ ນ້ອງແມ່ນນັກສຶກສາສາຍ F ບໍ່? ໂດຍ ນ້ອງມີຊື່ວ່າແນວໃດນີ້? ໂດຍ ນ້ອງຊື່ ເຊັງຢ່າງ ຮຽນຢູ່ຫ້ອງ F216. ເອື້ອຍຊື່ຫຍັງເນາະ? ເອື້ອຍຊື່ ບົວວອນ ຈັນທະວົງ ມາຈາກຫ້ອງ B115. ໂດຍ ອ້າຍຊື່ ເພັງໄຊ ສີລາພອນ. ນ້ອງໄດ້ຮຽນວິຊາບໍລິຫານຄວາມສ່ຽງບໍ່ເນາະ? ໄດ້ຮຽນ. ໂດຍ ມື້ນີ້ເອື້ອຍກັບອ້າຍຊິມາຂໍແລກປ່ຽນບົດຮຽນນຳນ້ອງ ວ່ານ້ອງມີຄວາມເຂົ້າໃຈແນວໃດກ່ຽວກັບຄວາມສ່ຽງດ້ານອັດຕາດອກເບ້ຍ? ໂດຍ ຄວາມສ່ຽງດ້ານອັດຕາດອກເບ້ຍກໍຄືໄລຍະເວລາທີ່ບໍ່ດຸນກັນຂອງຊັບສິນ ແລະ ໜີ້ສິນ. ເມື່ອສອງສິ່ງນີ້ມັນບໍ່ເທົ່າກັນແລ້ວ ກໍຈະພາໃຫ້ເກີດຄວາມສ່ຽງດ້ານອັດຕາດອກເບ້ຍ. ໂດຍ ຖ້າໄລຍະເວລາຂອງຊັບສິນຫຼາຍກວ່າໜີ້ສິນ, ທະນາຄານຈະປະເຊີນກັບຄວາມສ່ຽງອັດຕາດອກເບ້ຍແນວໃດເນາະ? ທະນາຄານກໍຈະພົບຄວາມສ່ຽງໃນການຫາຜູ້ມາຝາກເງິນຄືນໃໝ່. ໂດຍ ນ້ອງລອງຕົວຢ່າງຈັກໜຶ່ງຕົວຢ່າງ. ໂດຍ ຕົວຢ່າງກໍຄືເຮົາມີຊັບສິນ 2 ປີ ແຕ່ວ່າເຮົາມີຜູ້ຝາກເງິນພຽງ 1 ປີ. ໂດຍ ດັ່ງນັ້ນເຮົາຈະຕ້ອງມີຄວາມສ່ຽງໃນການຫາຜູ້ມາຝາກເງິນຄືນໃໝ່ 1 ປີ. ໂດຍ ໂດຍ ແລ້ວຖ້າທະນາຄານມີໜີ້ສິນຫຼາຍກວ່າຊັບສິນ, ທະນາຄານຈະພົບກັບຄວາມສ່ຽງດ້ານອັດຕາດອກເບ້ຍແນວໃດ? ທະນາຄານກໍຈະພົບກັບຄວາມສ່ຽງໃນການຫາຜູ້ມາກູ້ຢືມເງິນຄືນໃໝ່. ໂດຍ ນ້ອງລອງຍົກຕົວຢ່າງໃຫ້ເອື້ອຍໜຶ່ງຕົວຢ່າງໄດ້ບໍ່? ໂດຍ ຕົວຢ່າງກໍຄືເຮົາມີຊັບສິນ 1 ປີ ແຕ່ວ່າມີຜູ້ມາຝາກເງິນ 2 ປີ, ດັ່ງນັ້ນເຮົາກໍຈະຕ້ອງຫາຜູ້ມາກູ້ຢືມເງິນຄືນໃໝ່ອີກ 1 ປີ. ໂດຍ ໂດຍ ຂອບໃຈຫຼາຍໆ. ຕອນນີ້ເຮົາສອງຄົນກໍໄດ້ຢູ່ນຳອາຈານວິໄຈແລ້ວເນາະ. ສະບາຍດີ. ສະບາຍດີ. ນ້ອງເອງມີຊື່ວ່າ ທ້າວແຄນ ພຸດຈັນຄຳ ມາຈາກຫ້ອງ B115. ນ້ອງເອງມີຊື່ວ່າ ນັດອິນທະວາ ມາຈາກຫ້ອງ B115. ມື້ນີ້ນ້ອງສອງຄົນເນາະ ຢາກມາຂໍແລກປ່ຽນບົດຮຽນນຳອາຈານ. ຢາກໃຫ້ອາຈານໃຫ້ນິຍາມກ່ຽວກັບຄຳວ່າບໍລິຫານຄວາມສ່ຽງ. ການບໍລິຫານຄວາມສ່ຽງເອງ ມັນກໍຄືການຄາດຄະເນ, ການຄວບຄຸມສິ່ງທີ່ອາດຈະເກີດຂຶ້ນໃນອະນາຄົດ, ບໍ່ວ່າອາດຈະເກີດຂຶ້ນໃນດ້ານຊັບສິນ, ດ້ານຄວາມຮັກ ຫຼື ດ້ານການເງິນ ແລະ ດ້ານການບໍລິຫານອື່ນໆໃນທຸກຂະແໜງການ. ອັນນີ້ຄືນິຍາມຂອງອາຈານ. ແລະ ນີ້ຄຳຖາມທີສອງແລ້ວເນາະ. ໃນນາມເນາະ ອາຈານເປັນຜູ້ບໍລິຫານເນາະ ແລະ ອາຈານຄິດວ່າທາງໃດທີ່ເຮັດໃຫ້ເກີດມີຄວາມສ່ຽງໜ້ອຍທີ່ສຸດ? ໃນມຸມມອງຂອງອາຈານເອງ, ການບໍລິຫານຄວາມສ່ຽງໃນຂະແໜງການທະນາຄານ ກໍຊິແມ່ນ ເຮົາກໍຊິເຫັນ ຫຼາຍໆທະນາຄານທີ່ມີຊື່ສຽງຂອງບ້ານເຮົານີ້ ເຂົາເຈົ້າຫັ້ນໄປຊື້ຊັບສິນຢູ່ຕ່າງປະເທດ ເຂົາເອີ້ນວ່າຢູ່ຕະຫຼາດໂລກ. ນອກຈາກນັ້ນ ບາງທະນາຄານຍັງປ່ຽນຕົວເອງຈາກເປັນບໍລິສັດຈຳກັດ ປ່ຽນຕົວເອງເປັນບໍລິສັດມະຫາຊົນ ເອົາຕົວເອງເຂົ້າໄປຈົດທະບຽນໃນຕະຫຼາດຫຼັກຊັບ ເພື່ອລະດົມທຶນຈາກຫຼາຍໆແຫຼ່ງ. ອັນນີ້ຄືວິທີບໍລິຫານຄວາມສ່ຽງທີ່ເຮົາສາມາດຖອດໄດ້ຈາກທະນາຄານທີ່ມີຊື່ສຽງຂອງປະເທດ. ອັນນີ້ກໍຊິຍົກຕົວຢ່າງໄດ້ເລີຍ ຄືທະນາຄານການຄ້າຕ່າງ ຄັບ ທີ່ສາມາດຖອດໄດ້ຄື ການເຂົ້າໄປຊື້ທອງຄຳຢູ່ຕະຫຼາດໂລກແບບຣຽວທາມ ແລະກະການເຂົ້າໄປຊື້ຊັບສິນທາງການເງິນອື່ນໆ ຢູ່ໃນຕະຫຼາດໂລກເຊັ່ນດຽວກັນ. ອັນນີ້ຄືຄວາມໝາຍຂອງການບໍລິຫານຄວາມສ່ຽງໃນຂະແໜງການທະນາຄານ. ນອກຈາກນັ້ນເອງ ເຮົາກໍຊິເຫັນແນວໂນ້ມຂອງທະນາຄານ ເນື່ອງຈາກວ່າມັນແຂ່ງຂັນກັນສູງ, ເທັກໂນໂລຢີທີ່ເຂົາເຈົ້ານຳມາໃຊ້ນີ້ ກໍຊິເປັນເທັກໂນໂລຢີທີ່ຂ້ອນຂ້າງທັນສະໄໝພໍສົມຄວນ. ຄວາມສ່ຽງທີ່ເກີດຂຶ້ນຄື ຖ້າບໍ່ມີການລົງທຶນໃນດ້ານເທັກໂນໂລຢີທາງດ້ານການເງິນຫັ້ນນະ ຊຶ່ງປັດຈຸບັນນີ້ກຳລັງມາແຮງ ຄືເຂົາເຈົ້າເອີ້ນວ່າຟິນເທັກ ຫຼື ໄຟແນນຊຽວເທັກໂນໂລຢີຫັ້ນນະ. ເພາະສະນັ້ນເຮົາກໍຊິເຫັນທະນາຄານ ບາງທະນາຄານ ຫຼື ມີພຽງໜຶ່ງທະນາຄານເທົ່ານັ້ນຢູ່ບ້ານເຮົານີ້ ທີ່ກຳລັງລົງທຶນໃສ່ຟິນເທັກນີ້ຢ່າງມະຫາສານ. ອັນນີ້ຄືການບໍລິຫານຄວາມສ່ຽງທາງດ້ານການທະນາຄານໃນມຸມມອງຂອງອາຈານ. ຜ່ານການສຳພາດແຂກທັງສາມທ່ານ, ເຮົາສາມາດສະຫຼຸບໄດ້ໂດຍຫຍໍ້ວ່າ ຄວາມສ່ຽງແມ່ນສິ່ງທີ່ບໍ່ແນ່ນອນ, ເຊິ່ງສາມາດເກີດຂຶ້ນໄດ້ໃນອະນາຄົດຕໍ່ກັບບຸກຄົນ ຫຼືວ່ານິຕິບຸກຄົນ. ການລາຍງານຂອງກຸ່ມສາມກໍໄດ້ຈົບລົງແລ້ວ. ພວກນ້ອງຂໍກ່າວຄຳວ່າ ສະບາຍດີ.